ຝົນຕົກໂດນມັນແຕກເນາະ ເຈີດເບິດ. ວ່າດອກ. ເອົາໄປເບິ່ງກວ່າ. ມັນເຈີນແບບໃດ? ເອົ້າ ຊ່າງເຮັດບໍ່ດີບໍ່? ມັນເຈີນບໍ່ຫຳ? ເຮົາກໍບໍ່ເຫັນນະ. ຝົນຕົກ. ເອົາເລີຍ ໄປເບິ່ງຊະນະ ເບິ່ງຫາ. ຢູ່. ເອົາເລີຍ ຄືເບິ່ງຢູ່ກັບສາຍຟ້າມື້ນະບໍ່ຫຳ? ກະຄ່ອຍໄດ້ເບິ່ງໄມ້ໃຫ້ເດີ. ຝົນຕົກແຕ່ບໍ່ລີ. ຮະ? ດຽວໆ ຢ່າຟ້າວຫຳ ຖ່າຍກ່ອນ ໄວອີ່ຫຼີນີ້. ຢ່າຟ້າວລູກ ຢ່າຟ້າວ ຖ່າຍກ່ອນ. ໃຊ່ບໍ່ຫຍັງ? ໃຊ່ນະ ແຕກຢູ່ໃສລະ? ເບິ່ງໄມ້ອ້າຍເດີ ເຈົ້າຄຸມໄມ້ອ້າຍນີ້. ເພິ່ນ ບໍ່ ສາຍຟ້າຄຸມ. ໃຊ່ ຕົວໃດແຕກນະ? ແຕກປະແລ້ວ. ມັນກໍແຕກວະ. ໄປໃສ? ເຄາະເບິ່ງກ່ອນ ແຕກວະ. ໃຊ່ ອັນແຕກບໍ່? ກອກໆໆ ເພິ່ນວ່າ. ໃຊ່ເບິ່ງຫາ ເຮີ. ຊ່າງ ອີກແລ້ວ. ແມ່ນຫຍັງລະນີ້? ຊ່າງ ໂທລະສັບ. ຮະ? ໂທລະສັບ. ເອົາ ຄືເຈົ້າວ່າໂທລະສັບ. ເຮີ້ຍ ໄປເລີຍນ້ອງສາຍຟ້າ. ຊ່າງເວີຍ ແກະດູ ແກະດູ ແກະດູ. ດຽວ ເອົາຍິ້ມໃຫຍ່ເລີຍ. ແກະ ເອົາຍິ້ມເຮັດຫຍັງແລະ? ແກະລະແມ່. ລີບອກໃຫ້ແກະ. ຮະ? ລີບອກ ບໍ່ອີກນະ. ວ້າ ໂທລະສັບບໍ່? ຄັກແລ້ວ. ແມ່ນຢູ່ຫາເບິ່ງ ດຽວ ແກະ ແກະ. ຢູ່ເຮືອນຢູ່ບໍ່ຫຳ? ຮະ? ຢູ່ກັບໃຜ? ຝົນລິນເອົາແທ້ວ່ານີ້ ຢູ່ກັບພີເລີ ສອງຄົນບໍ່ ຫຼືຜູ້ດຽວ? ຮຶບ ເອົາ ກໍ ຮະ ມາແລ້ວ ໃຜມາແລ້ວ? ວ້າ ຄືຫົວໂລ້ນແທ້. ນີ້ພາໄປຕັດ. ຮະ? ບໍ່ນີ້ພາໄປຕັດ. ເອົາແລ້ວ ຝົນລິນເອົາແທ້ວ່າ ພີ່ນ້ອງເອີຍ. ຄືປ່ຽນຫຼາຍຄົນແທ້ວະ. ຮະ? ອ້າວ ມັນມີກະຈອກອັນດຽວເດ້ຊະ ເຮັດໄດ້ໃດ? ເຫັນປະຕູບໍ່ຍາວກໍຖືເຮັດຈັ່ງສີຂຽວ ຄືສີຂຽວ. ມັນມືດແທ້ໆ ພີ່ນ້ອງ ຍັງເວັນຢູ່ແຕ່ວ່າມືດ ບາດນີ້. ເປີດໄຟໂຄມເຮືອນປ້າ. ເອົາ ເຮັດຈັ່ງໃດ? ເອົາໄຟເຈົ້າບໍ່? ນັ່ງເຮັດນີ້ ໃສ່ສົ່ງຂາດຕົວເກົ່າອີກແຫຼະ. ໂອ້ ໂອ້ ຕັດຜົມໄດ້ຫຼ້ອນຂຶ້ນເວີຍ. ສະບາຍດີດ້ວຍຫຳ ເອົາງາມໆ ເບິດສອງ. ສະບາຍດີ. ດຽວເອົາແມວລົງກ່ອນ. ເອີ ສະບາຍດີ. ສະບາຍດີ. ຂັດຕະໝາດບໍ່ໄດ້ບໍ່? ຫຳຫຼໍ່ວະ. ໂອ້ຍເນາະ. ຄ່ຳແລ້ວບາດນີ້. ມັນຍັງບໍ່ໄດ້ຄ່ຳເລີຍຈິງໆ ຮະ. ທະບຽນລົງແລ້ວແຫຼະ. ຮະ? ລົງແລ້ວແລ້ວ. ເຮັດຫຍັງເກາະ? ທະບຽນ. ຊິມໄດ້ແລ້ວບໍ່? ໄດ້ແລ້ວ. ໂອເຄ ໂອເຄ. ເບິ່ງຫາ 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 ໃຫ້ເບິ່ງນີ້. ເທົ່າໃດໄປຊື້ຊິມໃໝ່? 60 ຫັ້ນລຸງພາໄປ. 60 ພັນບໍ່? ໂດຍ. ນີ້ກູກັດຫຳໄດ້ ກູໃຫ້ບັກຫຳດຳໄດ້ກັດຫຳໜຶ່ງ. ມັນບໍ່ເວົ້າໄປແລ້ວບາດນີ້ ເວົ້ານຳແມວບໍ່? ໃຫ້ບັກດຳໃຊ້ກັດທີ່ຫຳ ບັກດຳຕົວໃດ? ໝາ. ເຈັບຫົວເດ້ ອັນນ່າ. ຄືມາເອົາແມ່ງອັນນີ້ ນຸ້ຍໆ ມາກັດຫຳມັນເລີຍ. ກິນເຂົ້າແລ້ວບໍ່ຫຳມື້ນີ້? ຍັງ. ເຈີກັດຫຳ ຍັງຢູ່ ກັດຫຳໄມ້ປຸຍ ຍັງບໍ່ໃຫ້ເລີຍ. ເຈົ້ານີ້ກໍໄດ້ເບິ່ງ ອາຊິ ຫົວໂລ້ນ ຫົວໂລ້ນ. ອາຊິແອັດໄປເປັນເຈົ້າ ຈະມີເນັດບໍ່? ມີ. ເຈົ້າເລ່ນຫຼັກຫ້າເປັນບໍ່? ບໍ່ເປັນແຫຼະ. ຫຼັກຫ້າບໍ່ນີ້? ຫຼັກຫ້າ. ຮູ້ແລ້ວ ຊື້ບັດມາໃສ່ ຄືເຕັມ ຮູ້ເຮັດໂນຊິມພຸ້ນ. ນີ້ ບັດຫຼັກຫ້າຫັ້ນ. ຫຼັກຫ້າ ໄດ້ບໍ່ບາດນີ້? ບໍ່ໄດ້ເລີຍ ເນັດບໍ່ແຮງເນາະ. ໄປກ່ອນ ໄປກ່ອນ ໄປກ່ອນ. ມື້ເວັນນີ້ກິນເຂົ້າກັບຫຍັງມື້ເວັນນີ້? ບ່າວນິວຊື້ປີ້ງໄກ່ມາສູ່ກິນ. ບ່າວນິວມາຫາບໍ? ໂດຍ. ອ້າຍຄືເຫັນໃຜມາແວະຫາສອງຄົນຂີ່ລົດກະບະ? ໃສ? ເມົານຳຄລິບບ່າວນິວນະ. ເອີ ກໍເອົາເງິນມາໃຫ້ນະ. ເພິ່ນເບິ່ງຄລິບແລ້ວເພິ່ນເຫັນ ເຫັນຄລິບໂຕຈະເອົາລົງຕອນກາງຄືນນະ ແລ້ວເພິ່ນ ໂຕຈະບອກບ້ານນະເດ້ວ່າ ເພິ່ນກໍເລີຍມາແວ່ເລີຍ. ເພິ່ນຮູ້ຈັກບໍ? ໂດຍ ເພິ່ນເຫັນຄລິບເຈົ້າ. ນີ້ຂອງໄອ້ພ້າ ແມ່ນບໍ່ນະ? ເພິ່ນແວະເອົາຫຍັງມາໃຫ້? ເອົາເງິນໃຫ້. ເອົາເງິນມາໃຫ້. ໂດຍ. ເອົາໃຫ້ເທົ່າໃດ? ຜູ້ລະແສນ. ໃຫ້ຜູ້ລະແສນ. ໂອ້ ອັນຫຳເຈົ້າຂັດສະໝາດບໍ່ໄດ້ບໍ່ລູກ? ມັນເຄັ່ງບໍ່? ເພາະວ່ານັ່ງແບບນີ້ບໍ່ຢາກໃຫ້ນັ່ງປານໃດ. ນັ່ງໄດ້ບໍ່? ຂັດສະໝາດບໍ່ໄດ້ແລ້ວ. ປ່ຽນຊົງໄປ. ມັກຊົງໂຕນີ້ນະ ເບິ່ງຊົງນີ້ບໍ່? ເຈົ້າມັກຊົງໂຕນີ້ ຫຼືມັນບໍ່ມີຊົງບໍ່ລູກ? ໄປປ່ຽນໄດ້ໄໝ? ມັນປຽກແລ້ວ ຝົນຕົກ ວ່າມັນແດດ ເພິ່ນບໍ່ກູ້ເພິ່ນ ອັນຕາມັນແດດ ເພິ່ນບໍ່ໄດ້ກູ້ໄດ້ ນັ່ງຢູ່. ກໍປຽກແລ້ວ ແຄ່ເຮົາເສີມບໍ່ປຽກ. ອ້າຍຢາກໃຫ້ນັ່ງຂັດສະໝາດຄືອ້າຍນີ້ນະ. ອັນໃດນັ່ງໄດ້ຢູ່ບໍ່? ລອງເບິ່ງ ລອງເບິ່ງ. ຊົງສະລິດບໍ່ມີບໍ່? ຮະ? ມັນກໍຢາກນັ່ງຢູ່ ແຕ່ວ່າມັນນັ່ງ ມັນຊົງມັນເຄັ່ງ ຊົງມັນຂາດ. ຊົງເຮົາກໍຍັງເຄັ່ງເດ້. ເຈົ້າຫັນອັນນີ້ໄປພີ້ກໍໄດ້ ຫັນທ້າວໄປພີ້ ທາງຫຼັງອ້າຍພີ້. ບໍ່ ບັກຫຳນະ ບັກຫຳນະ. ເອົານັ້ນກໍໄດ້. ໄດ້ລະ ໄດ້ລະ ເອົານັ້ນແຫຼະ. ມື້ຄືນນີ້ຫຳລໍ ມັກຊົງໂຕນີ້ແທ້ໆໄດ໋. ເບິ່ງນີ້ ເບິ່ງຊົງນີ້. ແລ້ວມີອີກຊົງໂຕໜຶ່ງເຫັນເພິ່ນໃສ່ນະ ຊົງໂຕໃດກໍ ມັກໃສ່ສຸດນັ້ນແຫຼະ. ມັກໃສ່ອີ່ຫຼີເນາະ. ເບິ່ງມື້ຄືນບອກໃຫ້ເຮົາແກະບ່ອນສາກຕູ້ຫະ ເຮົາກໍແກະ ບອກມັນບໍ່ແມ່ນ ຍັງແກະພີ້ບ່ອນສາກຕູ້. ໃຜແກະ? ບອກໃຫ້ເຮົານີ້ແຫຼະແກະ. ເບິ່ງຫາ ບອກໃຫ້ເຮົາແກະພີ້ບ່ອນສາກຕູ້ ມັນເປັນຂຸມ ມັນເປັນຂຸມວ່າ. ຟັງແລ້ວບໍ່? ຟັງແລ້ວ. ນຸ່ງວ່າເບິ່ງດູທາງກວດມາ ບອກໃຫ້ເຮົາແກະໄດ້ ໄປແກະຢູ່ພີ້. ໄປບອກໃຫ້ເຮົາແກະ ເຮົາກໍແກະ ເວລາເຮົາຄົມອະ ເອົາມັນຄືເປັນຫຼຸມນີ້ນີ້ວະ. ເຮົາມາແກະໂຕນີ້ວ່າພີ້. ໂອ້ຍເນາະ ຄຸມໃຫ້ເຮົາແກະມື້ຄືນນີ້. ແກະໄດ້ໄໝ ແກະໄດ້ໄໝ ກໍແກະເລີຍ. ພີ່ນ້ອງ ບ່າວລີມາແຕ່ຂຶ້ນເຮືອນນ້ອງພັນ ແລ້ວກໍເອົາເຂົ້າຂອງໄປມອບໃຫ້ທາງແມ່ລູກອ່ອນເພິ່ນ ນ້ອງນິດ ແລ້ວກໍເລີຍກັບມາ ແລ້ວກໍເລີຍມາແວະຫານ້ອງໆກ່ອນເນາະພີ່ນ້ອງ. ຈະໄປແຕ່ເຊົ້າພຸ້ນ ບ່າວລີ ເຮົາກໍບໍ່ເຫັນຈະໄປ. ອ້າຍໄປແຕ່ເຊົ້າມື້ນີ້ນະ. ຜ່ານຖຽງເຈົ້ານີ້ປະມານ 9 ໂມງປາຍໆ. ນອນ ນອນທາງໂປ່ງ. ນອນທາງໂປ່ງ ທາງໂປ່ງ ຈັກໂມງທາງໂປ່ງ? ຕື່ນກ່ອນທາງໂປ່ງ ເຂົ້າໃຈບໍ່? ເວົ້າກໍຄົງບໍ່ໄດ້ຖືກ ຢ່າຫຼິ້ນພ້ານະ. ນອນທາງໂປ່ງ ທາງໂປ່ງບ້ານເຮົານີ້ 6 ໂມງບໍ່ຫະ? ໂດຍ. ພຽງນອນກ່ອນທາງໂປ່ງ ໃຜຊິໄປນອນກ່ອນທາງໂປ່ງ? ທາງໂປ່ງແລ້ວວ່າດຽວນີ້? ຍັງ. ມັນທັງແລ້ວແຕ່ວ່ານີ້. ຍັງໃດ. 6 ໂມງກໍຍັງ ໄຟຍັງບໍ່ເປີດ ເຮົາຖອດສາຍມັນ ມັນກໍເປີດ. ອັນຊິກິນເຂົ້າກັບຫຍັງເກາະມື້ແລງນີ້? ຕົ້ມໝີ່ຫວາ? ໝີ່ບໍ່? ກິນໝີ່. ໂດຍ. ຊິມໄປລົງມາຈັກອັນ? ຊິມນະອັນດຽວບໍ່? ອັນດຽວ. ຫຼັກ 5. ໂດຍ. ເອົາ ຄືລົງຫຼັກ 5? ຫຼັກ 9 ມັນລົງບໍ່ໄດ້. ເອົ້າ ບັດລົງບໍ່ຜ່ານ ບັດປະຈຳໂຕລົງບໍ່ໄດ້. ເອົ້າ ບັດປະຈຳໂຕທະຫານເອົາລົງກະ. ເພາະລາວເປັນທະຫານບໍ່? ໂດຍ. ລຸງເຈົ້າເປັນທະຫານ. ໂດຍ. ຫຼັກ 5 ກໍຕ້ອງໄດ້ລົງຄືກັນບໍ່? ໂດຍ. ລົງຫຼັກ 5 ກັບຫຼັກ 7 ນະລົງໄດ້ ແຕ່ຫຼັກ 9 ມັນລົງບໍ່ໄດ້. ມັນເປັນຫຍັງ? ຈັກ ໃຜຊິໄປຮູ້. ມັນບໍ່ຜ່ານ. ເພິ່ນບໍ່ຮັບ. ຕ້ອງສຳມະໂນຄົວກັບບັດອັນນະ ບັດສະປອດ. ໂອ້ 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 ໂອ້. ບັດໂຕໄປໄທນະ ເຂົ້າໃຈນະ. ບັດໂຕໄປໄທ. ໄປຕັດຢູ່ໃສຜົມນະ? ຮ້ານອ້າຍເກດ. ຈັກພັນນະ? ຫົວ 25 ພັນ. ແຕ່ລາວເອົານຳຄົນລະ 20 ພັນ. ເຈົ້າກໍຕັດບໍ່? ໂດຍ. ຄືຍາວ ຍັງຍາວຢູ່. ຕັດທາງຫຼັງອອກ. ບໍ່ນິວບອກໃຫ້ຕັດຫົວໂລ້ນເລີຍ. ເຮົາເບິ່ງຕອນທີໜຶ່ງ ເຮົາຄິດວ່າຊິຫົວໂລ້ນແຫຼະ ປັດແທພີ້ແຫຼະ ແທກູດພີ້. ເຮົາຈະບໍ່ຢາກຕັດ ຢ້ານລາວເຮັດຫົວໂລ້ນ. ຄືສາຍຟ້ານະ ມັນຈັ່ງໜ້າຍາວນີ້ແບບນີ້. ຊິໄດ້ຕອນທີ່ລາວແທນີ້ແຫຼະ ແທພີ້ບໍ່ເລີຍ. ແທກູດພີ້ຢູ່ຕົວເທິງພີ້. ມີຫົວຊິໂລ້ນເດ້. ບໍ່ໂລ້ນ. ບໍ່. ເອີຍ ລາວເຮັດ ຄຳວ່ານີ້ຫົວໂລ້ນ ຫົວໂລ້ນເລີຍ. ພໍດີພໍງາມຫັ້ນແຫຼະ ຫົວໂລ້ນຫຼາຍມັນກໍເຢັນຫົວໂພດ. ເຫັນວ່າກໍໄດ້ ເຈົ້າແກະຫົວໂລ້ນແທເຄິ່ງໜຶ່ງ ບວດເລີຍ ໄປບວດຈົວເລີຍ ຄັກເລີຍ. ແລ້ວກໍຈັ່ງໄປຕັດໃໝ່ ຫົວໂລ້ນລະເຢັນຫົວເດ້. ອີແມ່ຢູ່ພໍດີຫົວໂລ້ນເລີຍ. ບໍ່ ຊິບໍ່ຫົວໂລ້ນ ເຢັນຫົວລາຍຄືຫາງຕໍ່ຢູ່ເນາະ. ແລ້ວຕິດຕໍ່ແມ່ໄດ້ແລ້ວ? ຍັງບໍ່ໄດ້ ລາວພິມນະ ມັນລາວຍັງບໍ່ຮັບ ໄປຮັບແຕ່ເນັດມັນກໍບໍ່ແຮງນຳ. ເນັດຫຼັກຫ້າກໍບໍ່ແຮງບັດນີ້. ໂດຍ. ກຸມຫຳເພິ່ນຢູ່. ມັນກໍນຸ່ງຍາກແຫຼະຫຳເອີຍ. ຟັງເບິ່ງມື້ອື່ນຄັນອ້າຍໄດ້ມາ ຊິຊື້ກາງເກງມາຝາກ ເກງຂາສັ້ນ ກາງເກງວອມ ກາງເກງຫຍັງກໍບໍ່ມີບໍ່ຫະ? ບໍ່. ໂອ້ຍ ມັກໃສ່ແຕ່ສົ້ງຂາຍາວນ້ອງ. ອ້າວ ບໍ່ຍາວລາວໄປຕອນໃດວະ ຄືບໍ່ເຫັນລາວຍ່າງໄປ? ອ້າວ ຄືໄປຕອນໃດວະ ບໍ່ຍາວນະ? ຈະໄປຕອນໃດບໍ່ຍາວ ຄືບໍ່ເຫັນ? ອັນດຽວ. ຈອກສອງອັນຜູ້ໃດ? ໄປເລາະເຂົ້າບໍ່? ເບິ່ງເຮືອນນ້ອງເພິ່ນ. ໄປເບິ່ງເຮືອນ. ຝົນຕົກໂດດມັນແຕກເນາະ ເຈີດເບິດ. ວ່າດອກ. ເອົາໄປເບິ່ງກວ່າ. ມັນເຈີນແບບໃດ? ເອົ້າ ຊ່າງເຮັດບໍ່ດີບໍ່? ມັນເຈີນບໍ່ຫຳ? ເຮົາກໍບໍ່ເຫັນນະ. ຝົນຕົກ. ເອົາເລີຍ ໄປເບິ່ງຊະນະ ເບິ່ງຫາ. ຢູ່. ໂອ້ເລີຍ ຄືເບິ່ງຢູ່ກັບສາຍຟ້າມື້ນະບໍ່ຫຳ? ກໍຄ່ອຍໄດ້ເບິ່ງໄມ້ໃຫ້ເດີ. ຝົນຕົກແລ້ວບໍ່ລີ? ຮະ? ດຽວໆໆ ຢ່າຟ້າວຫຳ ຖ່າຍກ່ອນ ໄວອີ່ຫຼີນີ້. ຢ່າຟ້າວລູກ ຢ່າຟ້າວ ຖ່າຍກ່ອນ. ໃຊ່ບໍ່ຫຍັງ? ໃຊ່ນະ ແຕກຢູ່ໃສລະ? ເບິ່ງໄມ້ອ້າຍເດີ ເຈົ້າຄຸມໄມ້ອ້າຍນີ້. ເອີ ເພິ່ນ ບໍ່ ສາຍຟ້າຄຸມ. ໃສ ໂຕໃດແຕກນະ? ເອີ ແຕກເບິດແລ້ວ. ມັນກໍແຕກວ່ະ ມັນເຈື່ອນ. ຮະ? ດຽວຕາມໃຫ້ບໍ່? ຕາມມາເຈົ້າຈັກເບິ່ງ. ໃສ? ດາວທະວະ. ໃສເຈົ້າວ່າແຕກນະ? ເວົ້າໄປ ທຳມະຊາດລະວະໂຕນີ້. ເຮັດດິນບລັອກບໍ່? ໄປໃສ? ເຄາະເບິ່ງກ່ອນ ແຕກບໍ່? ໃສອັນແຕກບໍ່? ກອກໆໆ ເພິ່ນວ່າ. ໃສເບິ່ງຫາ ເຮີ ຊ່າງ ອີກແລ້ວ. ແມ່ນຫຍັງລະນີ້? ຊ່າງ ໂທລະສັບ. ຮະ? ໂທລະສັບ. ເອົາ ຄືເຈົ້າວ່າໂທລະສັບ. ເຮີ້ຍ ໄປເລີຍນ້ອງສາຍຟ້າ. ຊ່າງເວີຍ ແກະດູ ແກະດູ ແກະດູ. ດຽວ ເອົາຍິ້ມໃຫຍ່ເລີຍ. ແກະ ເອົາຍິ້ມເຮັດຫຍັງແລະ? ແກະລະແມ່. ລີບອກໃຫ້ແກະ. ຮະ? ລີບອກ. ເອີຍ ແມ່ນບໍ່? ບໍ່ໄດ້ແມ່ນ ກ້ອນແບັດ ພາບໍ່ແບັງ ມັນບໍ່ໄດ້ແມ່ນ. ເວົ້າມົ້ວແລ້ວນ້ອງສາຍຟ້າ ນະ ຕາລາຍເລີຍ. ເອົາເບິ່ງດູ ໃຫ້ເຈົ້າເບິ່ງ ໃຫ້ເຈົ້າເບິ່ງ. ແກະບໍ່ຖືກບິດຫູໄດ໋. ຫຍັງເກາະ? ເວົ້າຫຍັງເກາະ? ໃຫ້ໜູຂາຍໂລກບຸນທະວີ ຫາແກະບໍ່ໄດ້ ແກະໃສ່ກັນແມ່. ໂອ້ຍ ດາວກວ່າແມ່ສະໝູ ແກະໃສ່ກັນແມ່. ໂອ້ ແກະ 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 ແກະກໍຮອດບໍ່ໄດ້ບາດນີ້. ແກະ ແກະ ແກະບໍ່ໄດ້ ບໍ່ຕ້ອງລີ້ນ. ເອົາມັນແມ່ນເດີ. ແມ່ນບໍ່? ໂອ້ ປາກໃສ່ເລີຍຜູ້ນີ້. ແມວກໍຢາກແກະຊ່ອຍປານເນາະ. ມາ ນີ້ ແມວກໍແກະນຳ. ຢ່າ. ດຽວກູຊິດຶງເລີຍ. ຫຍັງ? ແມ່ນບໍ່? ຕູ້ໄອ້ແກ້ວ. ເອີ ຕູ້ລຳໂພງ. ຮະ? ຕູ້ລຳໂພງບໍ່ອີກນະ? ວ້າ ໂທລະສັບບໍ່? ຄັກແລ້ວ. ແມ່ນຢູ່ຫາເບິ່ງ ດຽວ ແກະ ແກະ. ແມວກໍໄດ້ ຄ່ອຍແກະ ມັນຕົກໄດ໋. ແມວກໍຢາກໄດ້ນຳບໍ່ນີ້? ມັນຕົກເລີຍ. ເຮັດ ເຮັດ ບໍ່ແມ່ນ ກ່ອງເປົ່າ. ໂອ້ ຢູ່ນີ້ບໍ່? ອະໄລກໍເລົ່າວ່າ ບໍ່ດີກັບ ໂອ້ ພາດໜຶ່ງບໍ່ດີເນາະ. ຮະ? ວ່າຊິເຮັດກ່ອງເປົ່າ ວ່າຊິເຮັດກ່ອງເປົ່າບໍ່? ເອີ. ດີໃຈແລ້ວບັດນີ້. ວ້າ ງາມບໍ່ນີ້ສີນີ້? ງາມບໍ່? ງາມບໍ່? ໂດຍ. ສີໃໝ່ເລີຍເດ້ນີ້. ຈັກແສນບໍ່ລີ? ໂອ້ A07. ໂອ້ ໂອ້ ງາມ ບໍ່ ບໍ່ລີ? ຮະ? ໜ່ວຍຈັກລ້ານ? ໂຢ 2 ລ້ານ 2 ລ້ານພຸ້ນເດ້. ໄປເອົາເມືອເຮືອນເຈົ້າໄປ. ເມືອກ່ອນ. ຕາຍ ຕາກ່ອນ ຢ່າພ້າວຫຼາຍ. ໂອ້ຍ ໄດ້ໂທລະສັບພີ່ອີກເລີຍ ສອງໜ່ວຍແຖມໃຫ້ເລີຍ. ຄ່ອຍໆຍ່າງ ຄ່ອຍໆຍ່າງ. ຮຽບຮ້ອຍ ເລືອດແຕກບາດນີ້. ຂອງແທ້. ເອີ ເຊີໄພແຮງອີ່ຫຼີ. ເຊີໄພແຮງອີ່ຫຼີ. ດີບໍ່ມີເລັບ. ເຊີໄພແຮງອີ່ຫຼີ. ເຂົາຄິດວ່າດິນບລັອກນະ ເຮົາໄປຢູ່ ເຮົາຄິດວ່າດິນບລັອກໄປ ເຂົາເອົາກ້ອງພາລັບເລີຍວ່າມີຖົງມືຫຍັງວະ. ເອີຍ ເຂົາວ່າເລີຍນະ ຈັ່ງແປກໆ ແປກໆນະວ່າ. ເອົາ ມື້ນັ້ນເພິ່ນເຫັນຢູ່ປ່າເຂົາມື້ນະ ຖົງມັນພັດຖົງອັນເກົ່າບາດນີ້ເນາະ. ອ້າວ ສະພາບ ໂອ້ ໂອເຄ. ເອີ ເປີດຕູ້ຄືກັນ. ໂອເຄ ມາຮອດພີ້ກໍໄດ້ວະນີ້. ເຮືອນແຕກ ເຮືອນແຕກ. ອັນໃດ ເຈົ້າເວົ້າອັນໃດເກາະ? ເຮືອນແຕກ ສະພາບ. ບໍ່ ອັນເຈົ້າເວົ້າຫຍັງແຖມນະ? ຕູ້ນະ. ເອີ ຕູ້ເພິ່ນແຖມໃຫ້ຫັ້ນ. ອັນເດ ສອງອັນເລີຍພຸ້ນ. ເອີ ຕອນນັ້ນສີຫຍັງເກາະ? ສີດຳ ສີດຳ ກັບສີແດງ. ສີດຳກັບສີແດງ. ສະພາບ ເຮືອນແຕກ ເຮືອນແຕກແລ້ວ. ເອີ ຈັ່ງພໍ ຈັ່ງແລ່ນເລັວກ່ອນໝູ່ແທ້ເພິ່ນນະ. ເພິ່ນຮູ້ແທ້ ເພິ່ນວ່າ ຕ້ອງຮູ້ທັນແລ້ວເພິ່ນ. ເອີ ໄດ້ຄົນລະເຄື່ອງແລ້ວບາດນີ້ເດີ. ອ້າວ ບໍ່ຕ້ອງຍາດກັນຫຼິ້ນເດີ. ຊ່າງເລີຍ. ເອີ ເອີຍ ເຂົາແຖມ ເພິ່ນແຖມໝົດ ເພິ່ນແຖມໝົດແລ້ວຕົວນັ້ນຫາ. ໄປສາມ ບໍ່ມີວະ ບໍ່ເອົາວະ ໄປສາມບໍ່ມີວະ. ເດ້ ເອີ ດຽວແກະໃຫ້ນະ. ດຽວ ຊ່າງອັນນີ້ ບໍ່ເລີຍ. ຮະ? ຫົວທີ່ສາກມັນ ຫົວທີ່ສາກມັນຫັ້ນນະ. ເອົາໄປສາກ ໄປສາກ ໄປນັ່ງເຝົ້າເດີ. ເອີ ເກັບໄວ້ໂຊກດີເດີ. ສາຍມັນຢູ່ຫັ້ນຫຳເລີຍ. ປ້າ ຕົວແຂງເລີຍ. ນີ້ສາຍ. ເອີ ແກະຍາກໄດ໋. ນີ້ນະ ແກະຂ້າງມັນກໍໄດ້ນະ. ຂອງເຮົານະ ສາກໄປມັນບໍ່ຢາກລົງ. ປາກສຽບມັນຕື້ນໂພດ. ແກະເບິ່ງ ອັນດຽວກັນ ອ້າຍຊື້ຮ້ານເກົ່າ. ເຊັດ ມັນເປັນແນວໃດ? ຫົວອັນນີ້ບໍ່ລົງນີ້ ມັນລົງບໍ່ຄົງ. ເບິ່ງ ເອົາໄປສຽບຕົວໃໝ່ເບິ່ງ. ຫົວນັ້ນມັນລົງບໍ່ຄົງບໍ? ໂດຍ. ຄືຂອງເຮົານີ້ມັນລົງບໍ່ຄົງນີ້. ເອີ ນີ້ຄືກັນນີ້ ມັນລົງບໍ່ຄົງນີ້ ມັນເລີກໄດ້ຊ່ຳນີ້. ແຕ່ເລັວໄດ້ບໍລິສັດນະ. ເບິ່ງ ເບິ່ງ ເປີດເບິ່ງລຳໂພງນະ ເບິ່ງ ເອົາມາເບິ່ງໂທລະສັບໃໝ່ນະ ໂທລະສັບໃໝ່ມາ ວ່າຊິເປີດໃຫ້ເບິ່ງ. ຈະເປີດລຳໂພງດູ ເປີດລຳໂພງໃໝ່ ເປີດລຳໂພງໃໝ່ນະ. ລຳໂພງຕູ້ນີ້ບໍ? ເອີ ເປີດລອງເບິ່ງ. ໄດ້ແລ້ວ. ອ້າວ ຄືບໍ່ຂຶ້ນວະ? ນີ້ ນີ້ ພີ ກົດຄ້າງໄວ້ເດີ ກົດຄ້າງໄວ້. ຄືສີເສື້ອເຈົ້າເລີຍນີ້. ເອີ ສີເສື້ອ. ໂອເຄ. ມັກສີບໍ່ຄືກັນເວີຍ. ອ້າຍຕັ້ງໃຈເລືອກມາໃຫ້ນີ້ ອ້າຍມັກສີນີ້ ກໍເລີຍມັກເອົາເລືອກມາໃຫ້ສີນີ້. ພໍດີຖືກກັບເຮົາເລີຍສີນີ້ ເຮົາມັກສີນີ້ພໍດີ. ບໍ່ ພໍດີເຈົ້າເອົາເຄື່ອງນັ້ນນະ ສາຍຟ້າເອົາເຄື່ອງນີ້ເດີ. ໂດຍ. ພໍດີປັນກັນເລີຍ ປ່ຽນເສື້ອກັນ. ມັນຄືກັນຊະບໍ່? ເສື້ອອັນດຽວກັນຫຳ. ຄືກັນ ເຄື່ອງຄືກັນເນາະ. ອັນດຽວກັນຫຳ ອັນດຽວກັນເບິດເລີຍ ມັນຈັ່ງບໍ່ຕ້ອງຍາດກັນ ອັນດຽວກັນແຄ່ຕ່າງສີຊື່ໆ. ເອີ ວັນເຮົາຊື້ໃໝ່ກໍໄດ້. ກໍແລ້ວເຈົ້າມີເງິນມີທອງຢາກປ່ຽນໃໝ່ກໍປ່ຽນ ມັນບໍ່ເປັນຫຍັງ. ປ່ຽນຫຍັງບໍ່ເດ? ປ່ຽນເຄສມັນຫັ້ນແຫຼະ. ບໍ່ປ່ຽນໃຫ້ເຮົາຊື້. ແຈກນີ້ເນາະ ເຄສອັນນີ້ແຫຼະ. ໃຊ້ເງິນ ເຮົາໄປຫາຊື້ໃນຕະຫຼາດພັດບໍ່ມີໃດບໍລິເຄສມັນນີ້ນະ. ເອີ ມັນຫາຍາກ ມັນລຸ້ນໃໝ່ນີ້ຫາ ລຸ້ນໃໝ່ ຫາຍາກໜ້ອຍໜຶ່ງ. ເຊື່ອມເລີຍ ແລ້ວຊິເຊື່ອມໃຫ້ເລີຍ. ເບິ່ງ ອາດຊິເຊື່ອມໃຫ້ເບິ່ງເດີ ເບິ່ງກ່ອນເດີ. ອາດຊິເຊື່ອມເບິ່ງ ລອງເບິ່ງເຄື່ອງໃໝ່ນີ້ນະ ອາດຊິລອງເບິ່ງເຄື່ອງໃໝ່ກ່ອນ. Bluetooth mode. ຈະປິດບລູທູດເຈົ້າກ່ອນ. ປິດແລ້ວ. ປິດແລ້ວບໍ່? ເບິ່ງ ອາດຊິເຊື່ອມເບິ່ງ. ປິດແລ້ວ. ໂອເຄ ແຕ່ວ່າອັນນີ້ມັນຕ້ອງສາກແບັດກ່ອນນີ້. ໂດຍ. ເອົາສາຍຟ້າຖືໄວ້ ຖືນີ້ໄວ້. ປິດແລ້ວ. ເຊັດ. ແນວນີ້ກໍມີຊິບໍ່ດີ້ນເນາະ ເພາະວ່າເປີດວ່າຈ້ຳ ອູ້ ບາດດຽວ ໂອ້ຍ ບໍ່ໄດ້ແບບເປີດ ໄດ້ເຊີ ເອົາເຕັ້ນເລີຍແມ່ ແຕ່ລະເພງກໍເປັນຕາຢາກຫົວເລີຍ ເຮັດ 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 ອ້າຍເປີດເພງແນວອື່ນບໍ່ໄດ້ ຢ້ານມັນຕິດລິຂະສິດ ຕ້ອງເປີດເພງເສບສົດ ເພງລາວນີ້ ຍັງບໍ່ໄດ້ຍິນຢູ່ ຕົກໃຈ ເຮົາຈະດີດໄດ້ບໍ່ເລີຍ ໂອເຄ ໄດ້ເລື່ອງ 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 ເອີ ເຮັດອີ່ຫຍັງເດີ ເບິ່ງບ່າວລີກໍໄດ້ນີ້ ເບິ່ງດູ ນີ້ ໂອ້ ຄັກອີ່ຫຼີ ລອງສຽງມັນນີ້ພີ່ນ້ອງເອີຍ ຊ່ອງບ່າວລີຕົວນີ້ ຄວາຍດອນ ໂອ້ ໂຍ ຈົນດີດ ໂອ້ໂຫ ໂອ້ໂຫ ຊ່ອງບ່າວລີນີ້ ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນຍັງຕິດຕາມບໍ່ໄດ້ ເພາະວ່າຍັງບໍ່ໄດ້ສະໝັກຈີເມວ ຊິມບໍ່ ບ່າວລີ ເຊັດ ໃຫ້ເຮັດວຽກລຸງຊອນອີກແລ້ວ ເຈົ້າວ່າເອີຍ ກະ ເຈົ້າກະໃຫ້ນ້ອງເຊື່ອມນຳກ່ອນເດີ ຫຼິ້ນນຳກັນເດີ ເຊື່ອມຮອດເອົານຳກັນກ່ອນ ນີ້ເຫັນສາຍຟ້າເລີຍນີ້ ນີ້ ສາຍຟ້ານີ້ ເອີຍ ມາແລ້ວ ນີ້ ໃຊ່ ແມວມາແລ້ວ ໂອ້ຍ ເສຍດາຍທີ່ບ່າວຍາວບໍ່ເຮັດ ບ່າວຍາວບໍ່ເຮັດອັນນັ້ນບໍ ເປັນຊຳຊຸງເດີພີ່ນ້ອງເດີ ແບບດຽວກັບນ້ອງກັບບຸນທະວີເລີຍ ເພາະວ່າບໍ່ຢາກໃຫ້ນ້ອງເພິ່ນ ເປີດມາວ່າ ສະຫຼັ້ນອອກມາວ່າ ເຫັນແຕ່ໝາກຫີນ ໂອ້ ຄັກເລີຍ ບໍ່ຢາກໃຫ້ນ້ອຍອົກນ້ອຍໃຈ ກໍເລີຍວ່າເອົາແບບດຽວກັນ ສະໄຕດຽວກັນ ແນວດຽວກັນເລີຍນະ ສີສົດ A07 ຄືກັນ ມາ ຕິດຟິມໃຫ້ແລ້ວເດີ ເຈົ້າໃສ່ເຄສ ຂອງເຮົາໄດ້ໃສ່ບໍ່ລີ ຕິດແລ້ວຄືກັນ ໃສ່ເຄສໄວ້ ຫາບໍ່ອອກຊິ ອັນນີ້ກໍມີ ຕິດເລີຍ ເຄສນະ ມີແຕ່ຂອງໃໝ່ເດີ ຂອງໃໝ່ເບິດເລີຍບາດນີ້ ຂອງແທ້ ຂອງແທ້ ແລ້ວກະສາຍສາກສາຍຫຍັງມັນກະເກັບໄວ້ຈົບດີ ເປັນຂອງແທ້ມາແຕ່ສູນເລີຍ ຮັບປະກັນ 1 ປີເຕັມ ຈ້ະ ເບິ່ງ ແບັດເຫຼືອເທົ່າໃດເບິ່ງດູ ແບັດເຫຼືອ 60 ປາຍບໍ ຈະເອົາໄປສາກ ແຕ່ວ່າພີ່ນ້ອງເພິ່ນວ່າ ອ້າວ ແລ້ວນ້ອງຊິສາກແບັດຢູ່ໃສ ເມືອສາກຢູ່ເຮືອນລຸງ ພີ່ນ້ອງເອີຍ ສາກຢູ່ເຮືອນພີ່ນ້ອງເພິ່ນ ເຊື່ອມນຳບ່າວ ເຊື່ອມນຳບ່າວລີໄດ ເຊື່ອມຂອງອ້າຍ ເຊື່ອມຂອງອ້າຍ ອ້າຍໄປແລ້ວຫາໝ່ອງສາກແບັດ ໂດຍ ແນວສາກແບັດກະ ຄັນມີພາວເວີແບັງກະ ຂຶ້ນມາ ມີພາວເວີແບັງຄືໃຫຍ່ໆ ຄືຂອງບ່າວລີນີ້ກໍໄດ້ທົນເຕີບຢູ່ພີ່ນ້ອງ ເຫິງເຕີບຢູ່ ພາວເວີແບັງໂຕໃຫຍ່ໆນະ ໂອເຄໄດ້ຢູ່ ເພາະວ່າເປັນພາວເວີແບັງສາກໄດ້ເຫິງເຕີບໄດ໋ພີ່ນ້ອງ. ຈັກມື້ບໍ່ນີ້ ພາວເວີແບັງເຈົ້າ? ໂອ້ ກໍໄດ້ເຫິງເຕີບຢູ່ ເພາະວ່າມັນໃຫຍ່ເດ້ ແຕ່ມັນ ບໍ່ຫ້າຫົກມື້ ມັນກະແລ້ວແຕ່ວ່າເຮົາຫຼິ້ນຊ່ຳໃດ ເພາະວ່າອ້າຍຖ່າຍສາກຖ່າຍຄລິບແຫຼະ ເບິດສາກເບິດສາກຫັ້ນນະ ຖ້າຫຼິ້ນທຳມະດາຄືເຈົ້ານີ້ກະບໍ່ມີບັນຫາດອກ ໄດ້ຊ່ຳ ເລີ່ມມຶນຄາແລ້ວບັດນີ້ ໄດ້ດອກສອງສາມມື້ນະ ພາວເວີແບັງນີ້ມັນກໍປະມານ ພໍ່ລາວຈັ່ງມາສາມຄົນເວີຍ 600-700 ນີ້ແຫຼະ ພໍ່ລາວມາສາມຄົນເນາະ ເນາະ ມາສາມຄົນແບບໃດ? ມາແຕ່ບໍ່ຕູນນຳຈຳພໍ່ ເຂົາກຳລັງເວົ້າກັບບໍ່ຕູນ ຈຳພໍ່ຫຍັງເລີຍ ເຂົາກຳລັງເວົ້າກັບບໍ່ຕູນວ່າ ໃສ່ຜ້າໃສ່ໂທລະສັບໃໝ່ພະ ໄດ້ອີ່ຫຼີ. ບ່າວຍາວ ບ່າວຕູນເພິ່ນຕິດລົດມານຳອ້າຍ ເພິ່ນຊິເມືອບ້ານ ເມື່ອຄືນນີ້ເພິ່ນນອນສະລານພຸ້ນ. ຄືເອົາສອງແຖວໄປວະ? ຮະ? ລາວນັ່ງສອງແຖວມາແຕ່ເຊໂປນພຸ້ນ ແລ້ວມານອນພະລານຫັ້ນ ແລ້ວຊິເມືອນຳອ້າຍບາດ. ໂດຍ ເພິ່ນມາແຕ່ວຽກພຸ້ນ. ແນວນັ້ນດອກ. ໂດຍ ເລີຍເມືອນຳກັນມາສາມຄົນ ມື້ນີ້ກໍໄດ້. ບ່າວນິວວ່າຊິໄປນຳເຈົ້າ. ຮະ? ບ່າວນິວລາວວ່າລາວຊິໄປນຳເຈົ້າ. ບ່າວນິວບໍ? ໂດຍ ໄປແລ້ວຝົນຕົກໄປບໍ່ໄດ້ ບໍ່ໄຫວທາງ. ໂຫດແຮງ ລົດລາວມັນບໍ່ແຮງ. ເອົາໄວ້ ອັນແນວແຍ່ຊິມນີ້ກໍວ່າຈົບດີເດີ. ອັນນີ້ບໍ່? ເອີ ບໍ່ໄດ້ແມ່ນຫາງ່າຍໆເດ້ ຫາຈະໄປເຮັດຫຼິ້ນໄດ້. ເຮົາກໍບໍ່ຮູ້ວ່າ ແນວແຍ່ຊິມແນ່ນຳມືເຈົ້ານະ ເພິ່ນແຖມມາກັບມັນຫັ້ນ. ອ້າວ ໂອ້ຍ ຍັງບໍ່ໄດ້ຮູ້. ເອີ ໃສ່ເສື້ອມັນໄວ້ເລີຍ. ເອີ ໃສ່ເສື້ອມັນໄວ້ກໍໄດ້ ເສື້ອໂທລະສັບຫັ້ນ. ໃສ່ພີໄວ້ ບໍ່ຮູ້ເລີຍ. ເຮົາ ເອີ ຕົວມື້ເຮົາກໍບໍ່ໄດ້ ເຮົາເຫັນຢູ່ ກໍຖິ້ມ ໃຜຊິໄປຮູ້ເນາະ ພັດບໍ່ໄດ້ບອກ. ຕາຍແລ້ວ. ອັນນີ້ຂອງສາຍຟ້າບໍ່? ໃຊ່ ອັນກິນນີ້. ໂດຍ. ເອີ ກໍເອົາໄວ້ໃຊ້ນຳກັນ ບໍ່ເປັນຫຍັງ. ເຮົາເຫັນເຫຼັກວ່າ ເຮົາວ່າຈັກເຫຼັກອີຫຍັງ. ໂອ້ ເຫຼັກແຍ່ຊິມນະ ຂອງເຈົ້າເຫ່ຍບໍ່ ເຈົ້າມື້ນະບໍ່? ໂດຍ. ເອີ ເຮົາວ່າ ນີ້ແຫຼະ ຄິດ ເຮົາວ່າຊິເອົາເຂັມແຍ່ ມັນໃຫຍ່ໂພດ ເຂົາວ່າ. ເຮົາແກະ ເຮົາວ່າເຫຼັກພີຊັງ. ອ່ະ ໂອເຄ ມີແຕ່ນັ່ງຈົບດີ ອ້າຍຊິເວົ້າໃຫ້ຟັງ ບາດນີ້ນັ່ງຈົບດີເດີ ເດີ ຫັນໜ້າມາເບິ່ງກ້ອງພີ້ເດີ ຫັນໜ້າມາພີ້ ເອີ ເອີ ເອົານັ້ນແຫຼະ ສົ່ງກັນຊິເດ້. ເຊັດ ແນວນີ້ກໍມີອີກ. ເອີ ຕູ້ເປີດອອກ. ເບິ່ງກັນເດີ ອ້າຍຊິເບິ່ງຊື່ຜູ້ໃຫຍ່ໃຈດີເພິ່ນ ອັນນ່າ ເພິ່ນຕິ ຜູ້ໃຫຍ່ໃຈດີເພິ່ນຊື່ວ່າເອື້ອຍນຸດ ທີ່ບໍລີ ອັນນ່າ ໃຫ້ນ້ອງສາຍຟ້າຂອບໃຈມື້ວານນີ້ແຫຼະ. ແລກໆຫັ້ນ ເພິ່ນເຫັນຄລິບນ້ອງເພິ່ນໃນເພຈ ພີ່ນ້ອງເອີຍ ແລະເພິ່ນໃຫ້ຝາກເງິນມາວ່າຢາກໃຫ້ນ້ອງແປງໂທລະສັບ ແລກໆຫັ້ນ. ໂດຍ. ຄົນນັ້ນກໍຝາກມາ ຄົນນີ້ກໍຝາກມາ ຜູ້ເລັກຜູ້ນ້ອຍ ບໍລີກໍເລີຍເກັບໂຮມກັນ ໃຫ້ມັນ ກໍເລີຍວ່າຊື້ໂທລະສັບເຄື່ອງໃໝ່ມາໃຫ້ນ້ອງເພິ່ນຊະ ເພາະວ່າຜູ້ໜຶ່ງມີແລ້ວພັດ ເພາະວ່າບາງທີຢ້ານສາຍຟ້າບໍ່ ທາງນ້ອງບຸນທະວີນີ້ໄປທາງອື່ນ. ໂດຍ. ສາຍຟ້າຢູ່ຜູ້ດຽວຊີ້ນະ ຢ້ານບໍ່ມີໂທລະສັບຕິດຕໍ່ກັນ ແລະໂທລະສັບເຄື່ອງເກົ່ານ້ອງເພິ່ນລະ ບໍລີເຫັນລະມັນບໍ່ໄຫວດອກ ແປງມາກໍຢ້ານໄດ້ແປງອີກຫັ້ນນະ. ຄຸໝົດທາງໃນມາ ມັນເພໄປແລ້ວ ມັນໝຸ່ນໄປແລ້ວ ກໍເລີຍວ່າເພິ່ນຝາກມາຄົນລະເລັກຄົນລະໜ້ອຍ ຜູ້ອອກຊື່ແດ່ ບໍ່ໃຫ້ອອກຊື່ແດ່ເນາະ. ມີທັງເອື້ອຍນຸດ ແລ້ວກະ ໂດຍ. ເພິ່ນໂອນມາ 500,000 ແລ້ວກະຜູ້ໃຫຍ່ໃຈດີອີກທ່ານໜຶ່ງ ເພິ່ນໂອນມາ 300,000 ເພິ່ນ ໂດຍ ບອກວ່າບໍ່ອອກຊື່ກໍໄດ້. ໂດຍ. ແລ້ວກະມີທັງອ້າຍແລມ ດຽວຂໍອະນຸຍາດເພິ່ນ ເພິ່ນຊື່ວ່າອ້າຍ ອ້າຍແລມຈາກປາຈີນບູລີ ເພິ່ນເຮັດງານຢູ່ຮົງກົງ ເພິ່ນຝາກມາ 1,500 ບາດ ພີ່ນ້ອງເອີຍ ຝາກມາຊ່ອຍຊື້ໂທລະສັບໃຫ້ນ້ອງບຸນທະວີ. ໂດຍ. ເນາະ 1,500 ບາດ ແລ້ວກໍລວມກັບເງິນຂອງທາງເອື້ອຍນຸດ ແລ້ວກໍສາວອີກຄົນໜຶ່ງ 300,000 ກີບ ເອື້ອຍນຸດ 500,000 ກີບ ແລ້ວກໍມີເງິນຜູ້ໃຫຍ່ໃຈດີອີກທ່ານໜຶ່ງ ເພິ່ນຝາກມາໃຫ້ມື້ຄືນນີ້ ເປັນອັນນ່າ ຈຳນວນເງິນ 1,000 ບາດ ເບົາລີກໍບິແບ່ງມາໃສ່ອັນນ່າ ໂທລະສັບນ້ອງເພິ່ນນີ້ປະມານສາມສີ່ທ່ານນະ ຊື້ໂທລະສັບໃຫ້ນ້ອງເພິ່ນນີ້ ກໍເລີຍໄດ້ເຄື່ອງເຄື່ອງໜຶ່ງ ເບົາລີໂອນເປັນເງິນໄທໃຫ້ເລີຍ 2,910 ບາດເນາະ ຖ້າເປັນເງິນກີບກໍ 1,990,000 ກີບນີ້ແຫຼະ ຕີໄປ 2 ລ້ານຊະ. ໂດຍ. ເຄື່ອງໜຶ່ງນີ້ເປັນມືໜຶ່ງຈາກສູນເນາະ ພີ່ນ້ອງເນາະ. ໂອ້ ໂທລະສັບຢ່າງດີເລີຍ ມີແຕ່ມືໜຶ່ງເບິດເລີຍ ມີແຕ່ມືໜຶ່ງເບິດເລີຍ. ຄັ້ງແລກບໍ່ນີ້? ໂດຍ. ຄັ້ງແລກໄດ້ໃຊ້ໂທລະສັບມືໜຶ່ງນີ້. ໂດຍ. ໂທລະສັບເຄື່ອງແລກບໍ່ຫຳ? ໂດຍ ເຄື່ອງແລກໝົດທຸກຄົນ. ເຈົ້າບໍ່ໄດ້ເຄີຍໄດ້ໂທລະສັບບໍ່? ບໍ່ ຈັບມີແຕ່ມືສອງມືສາມຂອງເຂົາເລີຍ. ມືສອງມືສາມ ເຂົາຫຼິ້ນຈົນເບື່ອແລ້ວ ເຂົາຈັ່ງໃຫ້ ເຂົາຈະຂາຍໃຫ້. ມີແຕ່ຄ່າ 4-5 ແສນ ບໍ່ໄດ້ຊື້ໃຫ້. ພີ່ນ້ອງເອີຍ ມີແຕ່ອັນນ່າ ສຽງລົດກະດັງ ພີ່ນ້ອງເອີຍ ໂພດໂພ ດັງຊື່ໆ ສະພາບ ມີແຕ່ອັນນ່າ ຟັງອ້າຍເວົ້າເດີ ເບິດ ໂດຍ ສອງຄົນຫັ້ນແຫຼະ ກະຫຼິ້ນພໍປະມານເດີຫຳເດີ ໂດຍ ຫຼິ້ນກະຢ່າຫຼິ້ນຫຼາຍ ຫຼິ້ນຊ່ຳເຮົາຫຼິ້ນໄດ້ຫັ້ນແຫຼ້ວ ແບບມັນດັບມັນຕາຍ. ເອີ ຫຼິ້ນຫຼາຍກະບໍ່ໄຫວແລ້ວ ຈະລືມເຮັດວຽກເຮັດງານກະບໍ່ເອົາ. ໂດຍ. ຫຼິ້ນຊ່ຳໃດຊ່ຳໜຶ່ງຫັ້ນແຫຼະ ແລ້ວກະພໍ ຢາກຫຼິ້ນຫຍັງກະຫຼິ້ນໄປ ຢາກເບິ່ງຫຍັງກະເບິ່ງໄປ ເພາະວ່າຜູ້ໃຫຍ່ໃຈດີເພິ່ນກະເຫັນແຕ່ເຈົ້າຫັ້ນ ຄືເພິ່ນລີ້ຕົນສາຍຟ້າ ວ່າເຫັນສາຍຟ້າຢູ່ຜູ້ດຽວຫຼາຍມື້ຫັ້ນນະ ກະຍັງວ່າເພິ່ນວ່າມີແມວເປັນໝູ່ ຫຍອກກັບແມວ ຫຼິ້ນກັບແມວວ່າຊັ້ນ. ໂດຍ. ບໍລີເຫັນກະຍັງອີບະມັນນະ ກະເລີຍວ່າມີໂທລະສັບໄວ້ຈັກເຄື່ອງໜຶ່ງກະພໍໄດ້ ເລື່ອນເບິ່ງຫັ້ນເບິ່ງນີ້ກໍຍັງໄຄແດ່ພີ່ນ້ອງ ພໍບໍ່ຫ່ວງບໍ່ເຫງົາ ເປັນແນວໃດເນາະ ເພາະເວລາອ້າຍໄປຫັ້ນໄປນີ້ກໍໂທຫາກັນ ຕິດຕໍ່ກັນກໍງ່າຍ. ມີຫັ້ນມີນີ້ເດີ ຫຍັງ ຈັ່ງເຊັ່ນຈັ່ງຊີ້ກໍໄດ້ ບໍ່ມີ ກໍສະດວກສະບາຍຂຶ້ນເນາະ. ໂອເຄ ນົບມືຂຶ້ນ ອ້າຍຊິເມືອປະແລ້ວບັດນີ້ເດີ. ມີແຕ່ໃຫ້ເຈົ້າເດີ ຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ປະມານສາມສີ່ທ່ານນີ້ແຫຼະ ໂດຍ ໂຮມເງິນຊື້ໂທລະສັບໃຫ້ສາຍຟ້າ. ໂດຍ ໃຫ້ບຸນທະວີເວົ້າກ່ອນກໍໄດ້ ເອົາ ບອກ ໂດຍ ຂອບໃຈແທນນ້ອງແດ່ຈັກໜ້ອຍໜຶ່ງເດີ. ຂອບຄຸນເດີ ຜູ້ໃຫຍ່ໃຈດີ ໂດຍ ທີ່ຊ່ອຍພວກບຸນທະວີ ຂໍໃຫ້ເຈົ້າຢູ່ດີມີແຮງ ລ່ຳລວຍ ໂດຍ ໃຫ້ໂຊກໃຫ້ໝານ ໂດຍ ໃຫ້ເຈົ້າປັງໆ ໃຫ້ເຈົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ໂດຍ ເຈົ້າທຳງານທຸລະກິດສິ່ງໃດ ສົມຄວາມມຸ່ງມາດປາດຖະໜາ. ໂດຍ ເຮົາກັບລູກຫຼານກໍບໍ່ມີຫຍັງຫຼາຍ. ໂດຍ ຂໍໃຫ້ເຈົ້າຮຸ່ງເຮືອງ. ສາ ສາທຸ ສາທຸ. ເອົາໄມໃຫ້ນ້ອງເວົ້າດູ ເອົາໄມ ເອົາໄມ ໂທລະສັບເຈົ້າໄດ໋ໂຕນີ້. ເອົາ ນີບໆ ໄດ້ ຊິພາເວົ້າກໍໄດ້. ຍັງເວົ້າບໍ່ເປັນ ເອົານົບມືຂຶ້ນ. ຂອບໃຈເດີ. ຂອບໃຈເດີ. ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ ຄົນ ທີ່ຊື້ໂທລະສັບ ຊື້ໂທລະສັບ ໃຫ້ນ້ອງສາຍຟ້າ ໃຫ້ນ້ອງສາຍຟ້າ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ໃຫ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ. ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ຢ່າເຈັບຢ່າໄຂ້ ຢ່າຂັດຢ່າຂ້ອງ ຢ່າຂັດຢ່າຂ້ອງ ລ່ຳໆລວຍໆ ລ່ຳໆລວຍໆ ສາທຸ ສາທຸເດີ. ໂອເຄ ຮັກສາໃຊ້ເດີຫຳເດີ. ໂດຍ ແມ່ນບໍ່ນະ ຫຼິ້ນພໍປະມານ ແບ່ງກັນຫຼິ້ນ ບໍ່ຕ້ອງຍາດກັນ ບັດນີ້ສະບາຍເລີຍ. ໃຜຢາກໂທຫາພໍ່ຫາແມ່ ເຮັດຫຍັງກໍເຮັດ ແຕ່ກໍຫຼິ້ນພໍປະມານ ຈຸມນ້າບ່າວເພິ່ນມາຢ້ຽມມາຢາມ ກໍປະໂທລະສັບ ແລ້ວກໍມາເວົ້ານຳເພິ່ນ. ຜັກຫຍ້າຂ້າຫຸ່ນກໍເຮັດຄືເກົ່າຫັ້ນແຫຼະ ປູກຢູ່ບໍ່? ຜັກບົ້ງ ປ່ຽນຂຸດໃໝ່ບໍ່? ປູກຜັກບົ້ງ. ປູກຫຍັງ? ປູກຜັກຫຍັງມື້ນີ້? ຜັກບົ້ງກຳລັງຊິປູກ ແຕ່ວ່າຜັກບົ້ງ. ປູກໝາກແຕງ ໝາກຖົ່ວ ຄັກຢູ່ໂຕນັ້ນ. ແມ່ນບໍ່ນີ້? ບ່າວນິວຊື້ມາໃຫ້ບໍ່? ໂດຍ. ຄັກແລ້ວ. ເອົາໄວ້ເກັບ. ໂອເຄ ອ້າຍໄປປະເດີ ສະບາຍດີເດີຫຳເດີ ຢູ່ດີມີແຮງ. ດຽວອ້າຍຊິມາຢ້ຽມໃໝ່ໄປເລີຍ. ໂດຍ. ອ້າຍພາວເມືອກ່ອນ ມັນຄ່ຳແລ້ວ ເຮັດແນວໃດກໍຈັ່ງວ່າກັນ. ຄ່ຳແລ້ວ ຄ່ຳແລ້ວ ຝົນກໍລິນຕະຫຼອດ ໂພດໂພ. ພີ່ນ້ອງ ລິນຢູ່ບໍ່ນີ້? ລິນແລ້ວ ປຽກນີ້ນະ. ປຽກແລ້ວຂາເຈົ້າ. ມາ ເອົາໄວ້ໃຫ້ອ້າຍ ເລີຍ ແລ້ວ. ໄປ ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງກ່ອນເນາະ. ນ້ຳຕາອີ່ຫຍັງກະຫຼົ່ນ ຝົນກະລິນ ຝົນລິນຕະຫຼອດເລີຍ ພີ່ນ້ອງເອີຍ ໂພດໂພ. ເອົາ ກະບ່າວລີເອງກະດີມົກດີໃຈຫຼາຍ ທາງເນາະ ຜູ້ໃຫຍ່ໃຈດີເພິ່ນໄດ້ລະດົມເງິນກັນມາ ແລ້ວກະຊື້ໂທລະສັບໃຫ້ນ້ອງໆເພິ່ນພໍໄດ້ໃຊ້ໄດ້ສອຍ ວ່າຊັ້ນ ກະດີໃຈນຳຫຼາຍໆເດີເນາະ. ທາງບັກຄຳເພິ່ນກະພໍໄດ້ມີເພື່ອນ ພໍໄດ້ເລື່ອນເບິ່ງຫັ້ນເບິ່ງນີ້ກໍຍັງໄຄແດ່ພີ່ນ້ອງເອີຍ ເພາະວ່າຢູ່ຜູ້ດຽວກໍຄືນ້ອງສາຍຟ້າຫັ້ນແຫຼະ ບາງທີອ້າຍບໍ່ຢູ່ ໄປເຮັດວຽກເຮັດງານກໍເມື່ອຍແລ້ວ ຄືວ່າຫັ້ນແຫຼະ ມັນບໍ່ມີແນວເຮັດ ຫຍອກກັບແມວ ກໍໄຄແດ່ ເຮັດແນວໃດຊັ້ນນະພີ່ນ້ອງເອີຍເນາະ. ກໍດີໃຈແລ້ວ ບ່າວລີກໍໄດ້ເອົາໃຫ້ຢູ່ຜູ້ໃຫຍ່ເນາະ ເບິດສູ່ຜູ້ສູ່ຄົນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳໆລວຍໆ ຢ່າເຈັບຢ່າຈົນ ຢ່າເຈັບຢ່າໄຂ້ ຢ່າຂັດຢ່າຂ້ອງ ເຮັງໆປັງໆເດີ ສາທຸ ສາທຸເດີເນາະ ທີ່ຊ່ອຍນ້ອງໆເພິ່ນ ຢູ່ດີມີແຮງລ່ຳລວຍ. ໄປກ່ອນແລ້ວພີ່ນ້ອງ ຂໍໂຕເດີນທາງກ່ອນ ຄ່ຳມືດຕື່ນຕາ ບາຍບາຍ ເຈີກັນໃໝ່ໂດຍ.